ເລັ່ງປັບປຸງສ້ອມແປງເສັ້ນທາງຫຼັກ 21 ເມືອງໄຊທານີ ຫາເມືອງປາກງື່ມ ຈະໃຫ້ສຳເລັດໃນປີ 2028. ໂຄງການປັບປຸງ ແລະ ສ້ອມແປງທາງຫຼວງແຫ່ງຊາດເລກທີ 13 ໃຕ້ ກິໂລແມັດທີ 21 ຫາກິໂລແມັດ 71 ເຂດບ້ານໂຄກສີວິໄລ ເມືອງໄຊທານີ ຫາບ້ານສົມສະຫວາດ ເມືອງປາກງື່ມ ນະຄອນຫຼວງວຽງຈັນ, ກິໂລແມັດ 21 ຫາກິໂລແມັດ 66 ແມ່ນບໍລິສັດລັດວິສາຫະກິດກໍ່ສ້າງຂົວທາງເລກ 8 ຮ່ວມກັບບໍລິສັດສົມໄຊຈະເລີນກໍ່ສ້າງ ເປັນຜູ້ທີ່ມີເງື່ອນໄຂຄົບຖ້ວນ, ຊະນະການປະມູນສາກົນເປີດກວ້າງ, ເປັນຜູ້ຮັບເໝົາກໍ່ສ້າງ ແລະ ໄດ້ເຊັນສັນຍາໃນວັນທີ 12 ມິຖຸນາ 2025 ຈະໄດ້ເລີ່ມການກໍ່ສ້າງໃນຕົ້ນເດືອນ 10 ຫຼື ພາຍຫຼັງລະດູຝົນປີ 2025. ການກໍ່ສ້າງ ຫຼື ຟື້ນຟູຈະໃຫ້ສຳເລັດພາຍໃນ 3 ປີ ຄືປີ 2028. ຫຼັງຈາກນັ້ນແມ່ນບູລະນະຮັກສາສ້ອມແປງອີກ 7 ປີ. ບໍລິສັດຜູ້ຮັບເໝົານີ້ຈະໄດ້ຮັບຜິດຊອບໃນການບູລະນະຮັກສາໃຫ້ການສັນຈອນໄປມາໃຫ້ສະດວກ. ລວມມູນຄ່າໂຄງການທັງໝົດ 72 ລ້ານໂດລາສະຫະລັດ, ເຊິ່ງແຫຼ່ງທຶນໂຄງການປະກອບມີຄື ທຶນກູ້ຢືມຈາກທະນາຄານພັດທະນາພື້ນຖານໂຄງລ່າງອາຊີ ຫຼື AIIB ຈຳນວນ 40 ລ້ານ, ກອງທຶນອາບູດາບີ ADFD ຈຳນວນ 20 ລ້ານ ແລະ ທຶນລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ. ງົບປະມານກອງທຶນທາງແມ່ນນຳໃຊ້ໃນການທົດແທນຍົກຍ້າຍສິ່ງກີດຂວາງ ແລະ ວຽກບູລະນະຮັກສາພາຍຫຼັງກໍ່ສ້າງສຳເລັດ. ໂຄງການນີ້ໄດ້ມີການອອກແບບເປັນທາງປູອັສຟານ ຫຼື ຢາງຂົ້ວ ແລະ ແບ່ງເປັນສາມຂະໜາດຄື ໜຶ່ງ ຂະໜາດສີ່ເລນ ແຕ່ບ້ານໂຄກສີວິໄລ ຫາບ້ານທາງໂຄ້ງ ເມືອງປາກງື່ມ, ໄລຍະທາງຍາວ 20.2 ກິໂລແມັດ, ກວ້າງ 23 ແມັດ, ສີ່ຊ່ອງຈະລາຈອນ, ມີໄຟເຍືອງທາງ ແລະ ຮ່ອງລະບາຍນ້ຳຂ້າງທາງແບບປິດ. ສອງ ຂະໜາດສອງເລນ ແຕ່ບ້ານທາງໂຄ້ງຫາບ້ານທ່າພະບາດ ແຂວງບໍລິຄຳໄຊ, ໄລຍະທາງ 29.8 ກິໂລແມັດ, ກວ້າງ 15 ແມັດ, ສອງຊ່ອງຈະລາຈອນ, ມີໄຟເຍືອງທາງ ແລະ ຮ່ອງລະບາຍນ້ຳຂ້າງທາງແບບປິດ. ສາມ ຂະໜາດສອງເລນ ຈາກກິໂລແມັດ 41 ບວກ 500 ຫາ 71 ບວກ 300, ກວ້າງ 12 ແມັດ, ສອງຊ່ອງຈະລາຈອນ, ຮ່ອງລະບາຍນ້ຳຂ້າງທາງແບບປິດ.